ຕ່ວ່າມັນໃຫຍ່ເນາະ ຈົນຈະສ່ຳກາກະຕ່າຍຢູ່. ເຮົາກໍໄດ້ປະມານ 40 ປາຍ ຫຼື 50 ນີ້ແຫຼະເນາະ. ຂອງເຂົາບັກໃຫຍ່ ແຕ່ກີ້ເຂົາເຈົ້າເຄີຍໄດ້ 80-90 ເນາະ. ດຽວຖ້າເບິ່ງເນາະ ວ່າເບິດນີ້ຊິໄດ້ເທົ່າໃດ ແຕ່ວ່າສອບມັນກໍໃຫຍ່ກວ່າເກົ່າເດ້. ອັນນີ້ເຂົ້າປຽກ ພີ່ນ້ອງ ປັ້ນນຳຫຼັງ. ປ້ອນເຂົ້າໃສ່ອັນໜຶ່ງ ໂອ້ຍ ອອກ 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 ຄືຊິຕາຍນີ້ ຄືຍັງຫຼຸດໄງ. ຮຽບຮ້ອຍ. ຂໍຂອບໃຈທີມງານ ມືກ້ອງ ຄົນທີ່ມາຊ່ວຍກ່ອນຝົນຊິຕົກ. ຢ້ຽມ ຢ້ຽມ. ປະມານ 60 ປາຍ ມັນກໍບໍ່ກົວແລ້ວ. ເປັນອີກ. ມາຕໍ່ລ້ານທີສາມພີ່ນ້ອງ ໂຕນີ້ກໍບໍ່ໄດ້ຫຼາຍປານໃດເນາະ ເພາະວ່າເຂົາເຈົ້າປັ່ນໄປແລ້ວເທື່ອໜຶ່ງ. ເອີ ຍອມໄດ້ 60 ເຂົາເຈົ້າກໍຍັງບໍ່ໄດ້ແລ້ວເບິດເນາະ ແຕ່ວ່າມັນກະເທີນມາແລ້ວກໍເລີຍປັ່ນເລີຍເນາະພີ່ນ້ອງ. ເມື່ອກີ້ນີ້ເຮົາກໍພັກທ່ຽງແລ້ວກິນເຂົ້າຮຽບຮ້ອຍເນາະ.